ຕອນຮູດເຂົ້ານີ້ ເຂົ້າແລ້ວບໍ່ຢາກໄດ້ເດ້ ແລ້ວເຂົ້າແລ້ວກໍຢ່າແລ້ວ ຢູ່ເວີຍ ເອົາ ເກືອບ ໂອ້ຍ ໂອ້ ງາມ ງາມແລ້ວ ເຮັດຄຽງໄດ້ນີ້ເນາະ ຄຽງ ເອົາຫີນມັນເປັນຄຽງ ມື້ນີ້ເພິ່ນພາກິນເຂົ້າປ່າເດ້ ທີມງານ ກິນເຂົ້າຢູ່ໄຮ່ເພິ່ນ ຊີ້ນໝອກຊີ້ນໝູ ແລ້ວກໍມາລາມປາ ລາມປາ ແລ້ວກໍປີ້ງຊີ້ນ ນ້ອງເພິ່ນປີ້ງເລີຍ ໂອ້ ຄວັນເຕັມເລີຍເວີຍ ບັງລາມປານີ້ ຕອນນີ້ໃກ້ຊິໄດ້ກິນແລ້ວ ນ້ອງເພິ່ນກໍຫິວເຂົ້າແລ້ວ ບໍ່ມີອາລົມເລີຍເດ້ ດຽວນີ້ເດ້ ມາເດີ ກິນເຂົ້ານຳເດີ ກິນໆ ນ້ອງໃຈ ເອົາເລີຍ ນ້ອງໃຈຫິວເຂົ້າແລ້ວ ແຊບບໍ່ນ້ອງໃຈ? ແຊບ ເຂົ້າໃໝ່ບໍ່ນີ້ນ້ອງໃຈ? ເຂົ້າເກົ່າບໍ່? ເຂົ້າເກົ່າ ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທາງໃນ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວ ເຊິ່ງ EP ນີ້ເນາະ ບ່າວແກ້ວຍັງຢູ່ໄຮ່ນ້ອງໃຈຢູ່ເນາະ ຫຼັງຈາກທີ່ເພິ່ນຮູດເຂົ້າແຕ່ເຊົ້າຮອດເພນເນາະ ຕອນນີ້ພັກເພນແລ້ວ ທ່ານຜູ້ຊົມ ເພິ່ນຊິມາເຮັດກິນ ເຮັດຢູ່ເຮັດກິນນີ້ແຫຼະ ຢູ່ຖຽງໄຮ່ເພິ່ນນີ້ແຫຼະເນາະ ເພິ່ນວ່າກິນເຂົ້າເພນຢູ່ນີ້ ຕອນແລງແລ້ວເພິ່ນຊິລົງໄປຮູດຕໍ່ ທ່ານຜູ້ຊົມເນາະ ອັນນີ້ແຫຼະວິຖີຊີວິດການເປັນຢູ່ຂອງພີ່ນ້ອງໃນຊົນນະບົດ ຂອງພີ່ນ້ອງຄົນຊົນເຜົ່າຕຣີໃນຊົນນະບົດເນາະ ອາດຈະເຮັດໄຮ່ເຮັດນາຕາມປົກກະຕິທີ່ເຄີຍເຮັດນັ້ນແຫຼະ ອາຊີບເຂົາເຈົ້ານັ້ນເນາະ ອາຊີບຫຼັກ. ເມື່ອກີ້ນີ້ກະ EP ທຳອິດ ທີມງານບ່າວແກ້ວໄດ້ຖ່າຍເພິ່ນຮູດເຂົ້າເນາະ ແລະ ລອບນີ້ເຮົາຊິມາກິນເຂົ້າເພນກັບນ້ອງໃຈເນາະ ຢູ່ທີ່ຖຽງໄຮ່ເພິ່ນ. ຕອນນີ້ເພິ່ນກຳລັງຊິເຮັດກິນເນາະ ບ່າວແກ້ວດັງໄຟໃຫ້ແລ້ວ ຢ່າງກຳລັງຊິພາໄມ້ເຮັດ ໄມ້ປີ້ງຊີ້ນໝູເນາະ ທີມງານເຮົາຊື້ຊີ້ນໝູໂລໜຶ່ງ ເອົາມາໃຫ້ເພິ່ນຢູ່ໄຮ່. ໄປຕິດຕາມຊົມນຳກັນເນາະ ທ່ານຜູ້ຊົມເນາະ ຊິເປັນແນວໃດ ຕິດຕາມກັບນ້ອງໃຈເພິ່ນເດີ. ຫຼາຍແຮ່ງຄົນແຮ່ງດີເນາະ ຫຼາຍແຮ່ງໝົດໄວ ແຮ່ງແລ້ວໄວເພິ່ນວ່າ ນ້ອງໃຈວ່າເນາະ ມາເດີ ຄັນແລ້ວຮູດເຂົ້າແລ້ວບໍ່ມາກໍຢ່າເນາະ ໄລ່ເມືອອີກມາກໍ ຢາກໄດ້ກໍຢາກໄດ້ຜູ້ບ່າວກໍຕອນນີ້ແຫຼະເນາະ ຕອນຮູດເຂົ້ານີ້ ເຂົ້າແລ້ວບໍ່ຢາກໄດ້ເດ້ ແລ້ວເຂົ້າແລ້ວກໍຢ່າແລ້ວ. ເປັນແນວໃດນ້ອງໃຈ ພັກທ່ຽງມັນ ກິນເຂົ້າທ່ຽງຢູ່ນີ້ ນ້ອງຊິເຮັດກິນຢູ່ນີ້ເນາະ ຊິປີ້ງຊີ້ນໝູແຫຼະ ຕ້ອນຮັບທີມງານເຮົາແດ່ ທີມງານເຮົາຊື້ຊີ້ນໝູມາໂລໜຶ່ງໃຫ້ເພິ່ນປີ້ງ ທ່ານຜູ້ຊົມ ນີ້ເພິ່ນພັກຜ່ອນທ່ຽງ. ອ້າຍຢາກກິນລາມປາ ຖຽງໄຮ່ເພິ່ນເນາະ ຖຽງໄຮ່ເພິ່ນນ້ອຍໆ ນີ້ບັນຍາກາດເພິ່ນເດີ ບັນຍາກາດຢູ່ໄຮ່ ເຮົາ ຕຳບັກເຜັດ EP ທຳອິດພຸ້ນແຫຼະ ເຮົາໄປຖ່າຍຢູ່ພຸ້ນເນາະ ລາວຮູດເຂົ້າຢູ່ພຸ້ນເນາະ ຫຼັງຈາກຮູດຮອດ 11 ໂມງເຄິ່ງແລ້ວ ລາວກໍພັກທ່ຽງປຸບ ລົງມາຮອດຢູ່ຖຽງພີ້ ແຕ່ຕອນນີ້ລາວຊິເຮັດຢູ່ເຮັດກິນແຫຼະເນາະ ເພິ່ນເຄີຍຮູດເຂົ້າຢູ່ ທີມງານເຮົາກໍຊິນັ່ງກິນນຳລາວແຫຼະມື້ນີ້ ທ່ານຜູ້ຊົມເນາະ. ຄັນມື້ໃດແດດ ມັນຊິອົບອ້າວ ອາກາດມັນຈະເຫື່ອເຮົາອອກແດ່ ຄາຍເຂົ້າແດ່. ຄ່ຳພຸ້ນແຫຼະຈັ່ງກັບເນາະນ້ອງໃຈເນາະ ແຕ່ລະມື້ຄ່ຳຈັ່ງກັບເດ້ ກິນເຂົ້າທ່ຽງຢູ່ນີ້ແຫຼະ ຫຼັງຈາກກິນເຂົ້າແລ້ວພັກຜ່ອນປະມານ 1 ຊົ່ວໂມງນີ້ກະລົງຕໍ່ໄດ໋. ແມ່ນແລ້ວ ລົງຕໍ່ໄດ໋ ເພິ່ນເຄີຍເຮັດແນວ ນັ້ນ ບ່າຍພຸ້ນຈັ່ງລົງ ອັນນີ້ເຂົາບໍ່ໄດ້ແບບບັງຄັບຕົວເອງເດ້. ແມ່ນແຫຼະ ຄັນເຮົາຮັບຈ້າງບໍ່ ຫຼືແມ່ນຫຍັງບໍ່ ນີ້ໄຮ່ຂອງຕົວເອງນີ້ສຸດເນາະ. ດຽວດັງຟືນດັງໄຟແລ້ວກໍໄປຫາເຮັດແນວຢູ່ແນວກິນ ກິນທ່ຽງກໍຕ້ອງການເອີ້ນພໍ່ເອີ້ນແມ່ມາກິນນຳກັນພ້ອມເນາະ. ມີຫຍັງໃນກະບັງອະນ້ອງໃຈ? ຟ້າ ຟ້າບໍ່? ຟ້າຖືກມອງ. ໂອ້ ອີພໍ່ລາວໃສ່ມອງແຕ່ເຊົ້າເນາະ ໃສ່ມື້ວານນີ້ ມື້ເຊົ້າເລີຍໄປຢາມ ໜ້າຈະໄດ້ຫຼາຍໂຕຢູ່ທ່ານຜູ້ຊົມເນາະ ເພາະຕິດກັບນ້ຳເຊນີ້ ຖຽງໄຮ່ຂອງນ້ອງໃຈເພິ່ນ ກະສະບາຍຢູ່ ຫາຢູ່ຫາກິນເນາະ ບໍ່ໄດ້ກິນຍາມບ່າຍໆ ເພິ່ນວ່າ. ເອົາ ຕິດຕາມຕອນຕໍ່ໄປພີ່ນ້ອງ ນ້ອງໃຈເພິ່ນຊິເຮັດຢູ່ເຮັດກິນບັດນີ້ເນາະ ເພິ່ນຊິເອົາຊີ້ນໄປລ້າງທີ່ຢູ່ນ້ຳເຊພຸ້ນແຫຼະທ່ານຜູ້ຊົມເນາະ ທີມງານເຮົາກໍຈະນຳໄປຖ່າຍ. ເປັນບໍ່ນີ້ນ້ອງໃຈ? ໂອ້ ຕັກນ້ຳມາລ້າງຢູ່ເທິງນີ້ ແນວນັ້ນກໍດີ. ນີ້ເຫັນບໍ່ ສະບາຍນະ ເອົາມອງເລີຍແນວຫຼັງເພິ່ນນະ ງ່າຍໆນະ ບໍ່ຕ້ອງຍາກສຶກສານະ ຄັນບໍ່ມີນະກໍເອົາໃບໄມ້ພຸ້ນແຫຼະ ຖູໆໆ ສະອາດຄືກັນເດ້ທ່ານຜູ້ຊົມນະ ໃຊ້ດ້ວຍຄວາມຈຳເປັນນະ ຍາມມັນບໍ່ມີ ບໍ່ຄືຢູ່ເຮືອນເຮົາເດ້ ຢູ່ປ່າກໍແນວນີ້ແຫຼະ. ມື້ນີ້ກິນເຂົ້າປ່າກັບນ້ອງເພິ່ນເນາະ ກິນເຂົ້າຢູ່ໄຮ່ນີ້ແຫຼະ ມັນຈະແຊບກວ່າຢູ່ເຮືອນອີກ ທ່ານຜູ້ຊົມ. ໂຕເມືອກ່ອນ ໃຫ້ເມຍຊື້ກະດູກຟາງມາກິນ. ໂອ້ ເນາະ. ເອົາຊີ້ນໝູໄປລ້າງເລີຍບໍ່ນ້ອງ? ໄປ ໄປ. ໂອ້ຍ ທາງລົງເຊນີ້ກະບໍ່ທຳມະດາເນາະ. ມັນລຸກຄຸກຄຸຍຢູ່ເວີຍ. ເກືອບ ໂອ້ຍ ບໍ່ໄດ້ຖ່າຍຊ້ຳ ເຫັນແຕ່ກະຕຸກເວີຍ. ເກືອບແຫຼະ. ປາ ຍັງໜ້ອຍໜຶ່ງເວີຍ. ຄັນເຮົາບໍ່ຈັບທັນ ຢ່າແລ້ວເລີຍ. ຕຶ້ມລົງນີ້ແລ້ວແຫຼະ. ໄປລ້າງຊີ້ນໝູທ່ານຜູ້ຊົມເນາະ. ນ້ຳເຊພຸ້ນແຫຼະ. ເຊສົບໝູບໍ່ນີ້ເຮີ້ຍ? ຊື່ເຊນີ້ນະ. ໂຕຮູ້ແນວໃດວ່າເຊສົບໝູ? ຖາມໃຜເອີຍ? ສົບໄກ່ກໍໄດ້. ດະກຣອງ. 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 ແມ່ນເຊສົບໝູ. ເອີນາ ໝໍນີ້ນາ ເຮົາເວົ້າເຕັມຄລິບເຊສົບໝູແຕ່ດົນ. ດະກຣອງຫັ້ນແຫຼະ ດະກຣອງແລ້ວ ນ້ຳເຊ. ເຊກຣອງເນາະ. ເຊກຣອງ. ດະກຣອງ. ຄັນແມ່ນນະ ພາສາທາງບ້ານນະ ຕົງກາກຣອງຫັ້ນແມ່ນຮ້າຍເດ້ຫັ້ນນະ. ເອີ ຮ້າຍເດ້ກຣອງນະ. ດະກຣອງ ດະກຣອງກັບນ້ຳເຊ. ດະກຣອງ. ໂອ້ ພາລົງໄປລ້າງຊີ້ນໝູທ່ານຜູ້ຊົມເນາະ. ທີມງານນີ້ຕາມຕິດຂະໜາດໃດເນາະ. ໄປໃສກໍໄປຮອດ ທີມງານເຮົາກໍ. ໂອ້ ລ້າງຢູ່ໃສຫັ້ນ? ຄືມາລ້າງຢູ່ບ່ອນຍາກແທ້ເອີຍ. ໂອ້ ປານີ້ກໍໜ້າຈະໄດ້ຕັກໜ່ອຍ. ບໍ່ມືດ. ໄດ້ບໍ່? ໄດ້ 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 ໄດ້. ໄປໃສ? ລ້າງນີ້ແລ້ວ. ມັນມື່ນເດ້. ດີບໍ່? ຢູ່ໃສບັດນີ້? ນີ້ເລີຍ ນີ້ງາມແລ້ວນີ້. ແຈ້ງ ໂອ້ ງາມອະ ງາມແລ້ວ. ໃສ່ມາລ້າງຖ້ວຍ ລ້າງຖ້ວຍຢູ່ແຄມຮຸກ ແຄມເຊ. ເຊກຣອງ ແມ່ນບໍ່? ເຊກຣອງ ພາສາເພິ່ນວ່າເຊກຣອງ. ເອົາມາຈັກໃບຖ້ວຍ? ຖ້ວຍກະດົນແລ້ວເນາະ. ຫາແນວພັດໄດ້ບັດນີ້ເນາະ ມັນບໍ່ອອກໄດ້ຈັ່ງໃດຄັນບໍ່ພັດ. ໂອ້ ເອົາສາຍພັດ ເພິ່ນບໍ່ມາ ມາແລ້ວອົດໃຈບໍ່ໄດ້. ໂອ້ ນ້ຳໃຈເພິ່ນລ້າງຖ້ວຍນະທ່ານຜູ້ຊົມ. ເອົາດິນຊາຍບໍ່ລ້າງ? ເອົາດິນຊາຍມາຂັດເນາະ. ບໍ່ມີສະໄລເດ້ ຂັດໃຫ້ມັນອອກ. ບໍ່ມີສະໄລແລ້ວເອົາດິນຊາຍຂັດເນາະ. ແນ່ ເບິ່ງດູສະອາດບໍ່? ແນ່ ສະອາດຢູ່ດອກ ສະອາດຄືກັນ ໄປໄດ້ຢູ່. ສະໄໝກ່ອນແບບນີ້ແຫຼະ ບໍ່ໄດ້ໃຊ້ສະໄລ ບໍ່ໄດ້ໃຊ້ແປັບເນາະ. ມັນຍັງບໍ່ມີເດ້ແຕ່ກ່ອນ. ເອົາຊາຍຂັດເອົາ. ໂອ້ ເປັນວິຖີດັ້ງເດີມເນາະ. ລະພັດຄັກແທ້ໃດເນາະ. ລ້າງກ້ອນຫີນອີກ. ແໝ ຄົນຟ້າຄົນມີດແລ້ວບັດນີ້ ຄົນມີດກໍເປັນເນາະ. ໂອ້ ລັບມີດກໍເປັນເລີຍ ທຳມະດາເດ້ທ່ານຜູ້ຊົມ. ລັບມີດເນາະ ຄົນມີດ ເອົາຫີນນີ້ ໃສ່ຫີນນີ້ ເປັນສາວສະໄໝໃໝ່ທີ່ມີວິຖີຊີວິດແບບ ເອົາຊີ້ນໝູ ດັ້ງເດີມ. ຊີ້ນໝູມາລ້າງແລ້ວ ເປັນຫຍັງເນາະ ຊີ້ນໝູລວມ. ລ້າງຊີ້ນໝູຊິໄປເຮັດກິນຢູ່ຖຽງໄຮ່ ພໍດີໂລໜຶ່ງເຕັມເລີຍໄດ໋ນີ້ເດ້. ປາຢູ່ລຸ່ມພີ່ນ້ອງ. ເອົາລ້າງຖົງຢາງກ່ອນ ມັນສະອາດເນາະ. ເພື່ອຊິເອົາໄວ້ໃຊ້ຫັ້ນນະ. ບໍ່ມີຖົງໃດຢູ່ປ່ານີ້ນະ ຫາຍາກເດ້. ເປັນຊ້ອນຖົງເນາະ. ລັງຖົງລັງເນາະ ໄວ້ໃຊ້ຢູ່ປ່າມັນຫາຍາກເດ້. ເຮັດຂຽງໄດ້ນີ້ເນາະ. ຂຽງ ເອົາຫີນມັນເປັນຂຽງ ເປັນວິທີດັ້ງເດີມນະ. ສ່ວນຂັ້ນຕອນການຊອຍກໍນະ ເຮົາຈະໄດ້ເກັບພາບມາເບິ່ງ. ຂຶ້ນມາແຕ່ນ້ຳເຊທ່ານຜູ້ຊົມເນາະ ນ້ອງໃຈເຮັດເຫຼັກປີ້ງບໍ່ນ້ອງ? ເຮັດໄມ້ປີ້ງບໍ່? ໄມ້ປີ້ງຊີ້ນ. ໂດຍ. ໄມ້ປີ້ງຊີ້ນໝູທ່ານຜູ້ຊົມ. ຊີ້ນໝູ. ໂອ້ ມື້ນີ້ເພິ່ນພາກິນເຂົ້າປ່າເດ້ ທີມງານເຮົາ ກິນເຂົ້າຢູ່ໄຮ່ເພິ່ນ. ເພິ່ນວ່າແຊບກວ່າຢູ່ເຮືອນອີກ ກິນຢູ່ໄຮ່ນີ້. ເພິ່ນເຄີຍກິນເດ້ທຸກມື້ຢູ່ໄຮ່. ທີມງານເຮົາຫາກະມາມື້ນີ້ແຫຼະ ມາເບິ່ງວິຖີຊີວິດເພິ່ນເນາະ ວ່າການໃຊ້ຊີວິດເພິ່ນຢູ່ໄຮ່ແນວໃດ. ຢູ່ເຮືອນເຮົາຖ່າຍຫຼາຍຄລິບແລ້ວ ເຮົາມາເບິ່ງວິຖີຊີວິດຢູ່ໄຮ່ເພິ່ນນີ້ເນາະ. ເຂົ້າແຕ່ລະມື້ຂ້ອຍອອກກ່ອນ ອອກເຮັດກິນ. ໂອ້ ອອກເຮັດກິນກ່ອນ. ໂດຍ. ຖືວ່າພໍ່ແມ່ຍັງຮູດເນາະ ເຈົ້າເລີຍພັກເຮັດກິນຢູ່ນີ້ກ່ອນເນາະ. ເຮັດກິນກ່ອນ. ກິນເຂົ້າທ່ຽງຢູ່ນີ້ ຕອນແລງກັບກະພຸ້ນແຫຼະ ປະມານ 4-5 ໂມງພຸ້ນແຫຼະທ່ານຜູ້ຊົມເນາະ ກັບຈາກໄຮ່ເມືອເຮືອນ. ສ່ວນເຂົ້ານີ້ມັນບໍ່ໄດ້ເອົາເມືອແມ່ນບໍ່ນ້ອງໃຈ? ບັດເອົາເມືອບາດດຽວພຸ້ນແມ່ນບໍ່? ເຂົ້ານີ້ ເຂົ້າທີ່ໄດ້ນີ້ ແຕ່ຄົນນຳຫຼັງເນາະ ຫຼືວ່າເອົາເມືອທຸກມື້ເລີຍ? ໄດ້ມື້ນີ້ສອງສອບກໍເອົາເມືອສອງສອບເລີຍ ບໍ່ໄດ້. ເອົາເລີຍ ເອົາເລີຍ. ໂອ້ ໄໝ້ແລ້ວ ຄລານ ເອົາລະ ໂອ້ຍ ໄໝ້ແລ້ວນີ້ ພີ່ນ້ອງເອີຍ ໄໝ້ແລ້ວເດ້ນີ້ເດ້. ນີ້ມາ ເອົາເດ້ ເອົາດີໆເລີຍເວີຍ. ມີບັ້ງເຂົ້າຫຼາມອີກນີ້ ໄໝ້ແລ້ວນີ້ ບໍ່ໄດ້ສຸກດອກເດນີ້ ໄໝ້ກ່ອນນີ້ ນີ້ ເຜົາເອົາ ເຜົາເອົາດອກອັນນີ້. ໂອ້ ຢ່າໄປລື່ນຄົວມາຈາກນະ. ເຮັດຂຽງເຮັດໃຫ້ມັນຄັກກວ່ານີ້ກໍພໍເນາະ. ຕ້ອງໃສ່ໄມ້ປີ້ງ ໃຈວ່າຄັນເອົາເຫຼັກໃສ່ມັນບໍ່ຄັກ ມັນບໍ່ແຊບ. ກິນເຂົ້າປ່າຕ້ອງເອົາສິ່ງຂອງຈາກປ່າໝົດມາເຮັດ ມາແປຮູບເປັນເຄື່ອງໃຊ້ຂອງສອຍຢູ່ຖຽງໄຮ່ນີ້ແຫຼະ. ເອົາໄມ້ເອົາຫຍັງເຮັດເຫຼັກ ເຮັດແນວປີ້ງແນວຫຍັງເນາະ. ຄັນຊິເອົາເຫຼັກປີ້ງແຕ່ເຮືອນກໍ ໂອ້ ມັນກໍບໍ່ຄັກແຫຼະ. ນີ້ແຫຼະເວີຍ ຕົວນີ້ ໄໝ້ແລ້ວ ໄໝ້ແລ້ວ ເຜົາຄັກອີ່ຫຼີ. ເອົາໄມ້ບົງນັ້ນເຮັດ ເນາະ ເຮັດປີ້ງປາ ຈາກນ້ອງໃຈໄປ ນ້ອງໃຈເພິ່ນກຳລັງລາມປາ. ໂອ້ ເຮັດ ລ້າງຊີ້ນໝອກຊີ້ນໝູ ແລ້ວກໍມາລາມປາ ລາມປາ ແລ້ວກໍປີ້ງຊີ້ນໝູອີກ. ນ້ອງໃຈເພິ່ນກຳລັງຊິປີ້ງຊີ້ນໝູນະຄັບເນາະ ກຳລັງເອືອບເກືອໃສ່. ໃຫ້ເຄຣດິດ ໃຫ້ເຄຣດິດບ່າວແກ້ວເລີຍເນາະ ຊື້ໝູ ເພິ່ນອຸປະຖຳໝູໂລໜຶ່ງ ກິໂລໜຶ່ງເລີຍ. ວ່າຊິອອກນຳ ແຕ່ອອກເຄຣດິດບ່າວແກ້ວແລ້ວ ເຮົາກໍບອກນຳ. ບ່າວຈ້ອຍນີ້ຍຶກໆ ຍັກໆ ມັນຊ້າໂພດກໍບໍ່ທັນໃຈ ເຮັດຫາກະເປົາເງິນອີກເນາະ. ຍັກໆ ເຮັດປວດຍ່ຽວປວດຫຍັງ ຍອມເລີຍເນາະ. ບັງເອີນອັນນີ້ ລືມກະເປົາເງິນ ອອກໄປນອກໄປເຫັນກະເປົາ ວ່າລືມຢູ່ເຮືອນນີ້ເດ້ ຊ້ຳແບບຕັ້ງໃຈອີ່ຫຼີເຮົາກໍ ໃສ່ນົວໄດ້ລະ ໃສ່ຫຼາຍໆໂລດ ໃສ່ນົວນະ ມັນຈັ່ງນົວ ໃສ່ນົວເຈົ້າມັນບໍ່ນົວເດ້ ໃສ່ນົວມັນນົວ ໃສ່ນົວຫວຽດມັນບໍ່ນົວ. ໃສ່ຫຼາຍໆໂລດບໍ່? ເອີ ໃສ່ເຊີນີ້ໂລດ ຜົມຫຼົ່ນເດ້ເວີຍ ໃສ່ໂລດ ໃສ່ໂລດ ບໍ່ຕ້ອງໄປລ້າງມັນ ທຳມະຊາດຂອງມັນ. ຮ້າຍແທ້ເດ້ ຢາກເຂົ້າ. ຕອນນີ້ນ້ອງໃຈກຳລັງແບບເຮັດຄໍໝູຍ່າງເນາະ ສູດບ້ານໆ ເກືອກັບແປ້ງນົວ ແປ້ງນົວພໍດີໝົດກະປຸກໜຶ່ງແລ້ວຕອນນີ້. ຜົມຫຼົ່ນໝົດລະ. ແລ້ວຜູ້ສັ່ງໃຫ້ໃສ່ກໍໃສ່ໝົດ. ທີມງານສັ່ງໃສ່ຜົງນົວຫຼາຍໆ ຈັ່ງແຊບເພິ່ນວ່າ. ໃສ່ຫຼາຍແຊບຫຼາຍບໍ່? ໃສ່ໜ້ອຍ ໃສ່ໜ້ອຍ. ບັນຍາກາດບ້ານໆເລີຍ ຢູ່ຖຽງໄຮ່ນ້ອງໃຈ. ປີນີ້ມາໄຮ່ຈັກເທື່ອແລ້ວນ້ອງໃຈ? ຫຼາຍເທື່ອລະ. ສຽງກໍຄ່ອຍ ເດີ ຄ່ອຍສຽງເດີ ເພິ່ນສຽງຄ່ອຍໂພດເດີ ຫິວເຂົ້າລະ ຫິວເຂົ້າແລ້ວສຽງກໍຄ່ອຍ ເລັ່ງສຽງຂຶ້ນ ດັງ ເອົາ ປັບໄມເບິ່ງເວີຍ ເອົາວອລຸ່ມຂຶ້ນຈັກໜ້ອຍນະ ບິດຂຶ້ນນະສຽງ ບິດນຳມິກເຊີນະ. ໄມມັນຂາດເລີຍ ໄມຂາດ ໄມຂາດເລີຍບັດນີ້ ໄມກໍຂາດ ບໍ່ລອດເລີຍຫວາ ໄມຂາດແລ້ວ. ນ້ອງໃຈໄດ້ປີ້ງຊີ້ນໝູເດີທ່ານຜູ້ຊົມ. ໂອ້ ໄດ້ຜູ້ 400,000 ຕຳລະເບີດບໍ່? ຕຳ ຕຳນ້ຳມັນ ຕຳຄືນດຽວໄດ້ກຳໄລ 400,000. ເປັນຂອງທຳມະດາ ພໍເຮັດຢູ່ເນາະ. ວາງນຳໝໍ້ ເອີ ສວຍງາມຫຼາຍ. ບັນຍາກາດບ້ານໆ ທ່ານຜູ້ຊົມ ວ່າແຕ່ວ່າ FC ກໍຢາກມາສຳຜັດບັນຍາກາດແບບນີ້ແຫຼະເນາະ ມານັ່ງເບິ່ງນ້ອງໃຈເຮັດຢູ່ເຮັດກິນໃຫ້. ກຳລັງປີ້ງຊີ້ນເນາະທ່ານຜູ້ຊົມເນາະ ປີ້ງຊີ້ນໝູ. ທັງເກັ່ງທັງຂະຫຍັນ. ມື້ນີ້ນ້ອງໃຈເພິ່ນພາກິນເຂົ້າປ່າເນາະ ຢູ່ຖຽງໄຮ່ ຢູ່ໄຮ່ເພິ່ນນີ້ແຫຼະເນາະ ເພິ່ນມາຂູດເຂົ້າໄຮ່ ແລ້ວກະທີມງານເຮົາກໍໄປນຳ. ເປັນມື້ທີສອງແລ້ວເພິ່ນຂູດເຂົ້າ. ດູແລໃຫ້ດີເດີ ຜູ້ໃດໄດ້ໄປ. ໂອ້ ເຮົາກໍດີໃຈແລ້ວໄດ້ມາເບິ່ງເພິ່ນ ວິຖີຊີວິດເພິ່ນຢູ່ໄຮ່ເນາະ ເຂົ້າໄຮ່. ປັ່ນເພຈຊ່ອຍບ່າວຈ້ອຍກ່ອນ ອີກປີໜຶ່ງ ພໍດີຄົບ 19 ປີເນາະ ນ້ອງໃຈເນາະ. ຢ່າວ່າກັນເນາະທ່ານຜູ້ຊົມເນາະ ມັນຢູ່ກ້ອງຄົນລະມຸມນີ້ເດ້. ເຈັດແລ້ວ ໄດ້ 16 ປີ. ຄັນຊິຢູ່ໃນມຸມດຽວມັນກໍຢູ່ບໍ່ໄດ້ເນາະ ຕ້ອງຢູ່ຄົນລະມຸມແຫຼະ. ປີໜ້າກໍ 18 ແລ້ວເນາະ. ທີມງານເຮົາມີສາມຄົນ 19 ແລ້ວເນາະ. 19 ປີ 20 ປີກ່ອນຈະມີແຟນ. 25 ປີຈັ່ງໃຫ້ເອົາ. ເອີ 25 ປີ ເອີ ເຖົ້າ ລາວຢ້ານເຖົ້າເດ້ເນາະ ລາວຢ້ານເຖົ້າເດ້. ຜູ້ສາວໃນເມືອງນັ້ນ 30 ປີເດ້ ເຂົາຈະແຕ່ງງານ. ເຈົ້າພັດຫາກໍ 16 17 ປີນີ້ ຍັງ ບາງເທື່ອກໍ 22. ມັນບໍ່ໜັກພຸ້ນບໍ່ 30 ປີເອີຍ. 30 ປີ ພໍດີຮູ້ວຽກຮູ້ງານເດີ. ໂອ້ ຄວັນໄຟກໍປານນັ້ນເນາະ. ພິກເດີ ໄໝ້ເດີ. ເອີ ໜ້າໄໝ້ເດ້ ບັງອັນນັ້ນ ບັງຕົວນັ້ນ ບັງປານະ. ນ້ອງເພິ່ນປີ້ງເລີຍ ໂອ້ ຄວັນເຕັມເລີຍເວີຍ. ບັງລາມປານີ້ກໍໄໝ້ໝົດ ທ່ານຜູ້ຊົມເນາະ. ນີ້ ບໍ່ເປັນຕານະ ບ່າວຈ້ອຍນີ້ບໍ່ເບິ່ງຈັກດິນະ ຈັກແນວໃດເນາະ. ນ້ອງເພິ່ນຮ້າຍແລ້ວເດ້ ກະເພາະເລີ່ມຖາມຫາແລ້ວ. ນ້ອງເພິ່ນບໍລິຫານຊີ້ນໝູຢູ່ເທິງ ເພິ່ນຢູ່ລຸ່ມແລ້ວບໍ່ເບິ່ງ. ດຽວນີ້ເພິ່ນຮ້າຍຫົວຊ້ຳບາດນີ້ ນີ້ ກຳລັງປີ້ງໄວ້ ສີ່ໄມ້ຫ້າໄມ້ພຸ້ນແຫຼະ. ຝັ່ງນີ້ນະ ຝັ່ງນີ້ນະ. ສີ່ໄມ້ຫ້າໄມ້ ເອົາ ຊ່ອຍກັນ ຊ່ອຍກັນ ຊິໄດ້ກິນໄວ. ທີມງານເຮົາ ຊ່ອຍກັນເດ້ ຈັ່ງໃດກໍເປົ່າໄຟຊ່ອຍກັນອີກ. ເຮົາຊິເປົ່າທາງນີ້ດອກ. ເອົານ້ຳຕົກເນາະ ມັນສຸກໄວໆ ອ່ະ. ປີ້ງນ້ຳຕົກເອົາ. ບໍ່ໄດ້ຕິ ໝູປີ້ງນ້ຳຕົກເລີຍ ໄດ້ບໍ່? ໄດ້. ໄປກິນຢູ່ຕາດສະແລນພຸ້ນບໍ່ເຮີ້ຍ. ຄັນງົວນີ້ເຮົາເຄີຍຢູ່. ເອົາ ດຽວສຸກ ດຽວສຸກ ໃຈເຢັນ. ເຂົາປີ້ງໝູໂຕດຽວເລີຍກິນນ້ຳຕົກ. ໃຈເຢັນເດີທ່ານຜູ້ຊົມເອີຍ. ຈັ່ງໃດກໍກຽມເອົາເຂົ້າເອົານ້ຳມາຖ້າກິນກັບທີມງານເຮົາເລີຍ. ຈັ່ງໃດເຮົາກິນເຂົ້າ FC ກໍກິນໄປນຳເບິ່ງໄປນຳ ມັນຈັ່ງແຊບນະ. ແມ່ນ ຢູ່ຍາກນຳມົດນີ້ກໍຜູ້ໜຶ່ງອີກ. ມົດກໍຫຼາຍແທ້ເດ້ຢູ່ນີ້ເດ້ ຫຼາຍແທ້ພີ່ນ້ອງເອີຍ. ອັນນີ້ໜ້າຈະສຸກແລ້ວນີ້ ແຕ່ມັນໄໝ້ໜ້ອຍໜຶ່ງຢູ່ນີ້. ປາເພິ່ນໄດ້ມື້ເຊົ້ານີ້ ພໍ່ເພິ່ນເບິ່ງຢາມໝໍມື້ເຊົ້ານີ້ ເບິ່ງຊັດໆເລີຍເນາະ. ກິນເຂົ້າປ່າເລີຍມື້ນີ້. ນ້ອງເພິ່ນກຳລັງຕຳແຈ່ວ ເຮັດໄປຕາມສະຖານະການໄດ໋. ເບິ່ງສາກນີ້ນະ ເບິ່ງສາກເອົານີ້ໆ ເອົາຜ້າເຮັດສາກ ຕາມສະຖານະການນີ້ເລີຍ. ມັນເຮັດແນວໃດເນາະ ເຮົາຢູ່ດົງຢູ່ປ່າເນາະ ແນວນີ້ແຫຼະທ່ານຜູ້ຊົມ. ແຕ່ກໍຕ້ອງອົດທົນເອົາຫັ້ນແຫຼະ. ນີ້ຕຳແຈ່ວ ກິນກັບປີ້ງຊີ້ນໝູທ່ານຜູ້ຊົມ. ໄດ້ແລ້ວບໍ່ນີ້? ໄດ້ທີ່ແລ້ວບໍ່ນີ້? ເອີເນາະ ເອົາຊ່ຳນີ້ແຫຼະ ຊິເອົາຊ່ຳໃດ? ມັນດ້ວຍຄວາມຈຳເປັນເດ້. ໃສ່ເກືອແປ້ງນົວແລ້ວ ຍັງບໍ່? ນີ້ລະ. ແຈ່ວນີ້ນະ ໃສ່ແລ້ວບໍ່? ເອົານ້ຳ ເອົານ້ຳ ນ້ຳໃຫ້ກ່ອນ ໃຫ້ນ້ອງເພິ່ນລ້າງຖ້ວຍກ່ອນ. ເອົາພັກຜ່ອນ. ໃກ້ແລ້ວ ຕອນນີ້ໃກ້ຊິໄດ້ກິນແລ້ວ ນ້ອງເພິ່ນກໍຫິວເຂົ້າແລ້ວ ບໍ່ມີອາລົມແລ້ວເດ້ ດຽວນີ້ເດ້ ຖາມບໍ່ຢາກປາກເດ້ ຢາກເຂົ້າແຮງ 12 ໂມງປາຍແລ້ວ ຍັງບໍ່ທັນກິນເຂົ້ານີ້ ເຮັດແນວໃດ? ປົກກະຕິລາວ 11 ໂມງແມ່ນກິນເຂົ້າແລ້ວເດ້ ອັນນີ້ 12 ໂມງປາຍແລ້ວ ຍັງບໍ່ກິນ ກຳລັງພິກຊີ້ນໝູຢູ່ ຜະຈົນໄພຂະໜາດນັ້ນນີ້ນະ. ຂໍໂທດເດີ ດຽວຊັ້ນທີ່ເຮົາ ໄດ້ ລົງທາງໃດ ທາງນີ້ບໍ່? ລົງມາ. ນ້ອງໃຈຫິວເຂົ້າແລ້ວບໍ່? ສຽງບໍ່ມີແລ້ວ ຂໍສຽງ ຫິວແລ້ວ ຫິວແລ້ວບໍ່? ສຽງແລ້ວ ອັນນີ້ຢາກເຂົ້າແຮງແລ້ວ ນ້ອງເພິ່ນ. ອໍ ນ້ອງໃຈຫິວເຂົ້າ ບໍ່ມີປາກມີສຽງເລີຍມັນ ປິດວອລຸມແລ້ວໄມຂາດແລ້ວເພິ່ນວ່າ. ໄປເລັ່ງໃນມິກເຊີຍັງບໍ່ຢູ່ ພຸ້ນແຫຼະ ໄປເລັ່ງໃນໂປຣແກຣມຕັດຕໍ່ພຸ້ນແຫຼະ. ຄໍໝູຍ່າງເດີ ມື້ນີ້ເມນູນ້ອງໃຈ ໂອ້ ນ້ອຍຄົນໄດ໋ຊິໄດ້ມາກິນເຂົ້າຖຽງນານ້ອງໃຈເນາະ ຖຽງໄຮ່ນ້ອງໃຈນີ້. ຖືວ່າ ໂອກາດນ້ອຍນະ ໜຶ່ງໃນລ້ານແຫຼະເຮົາ. ໂອກາດນ້ອຍນະ. FC ເບິ່ງກໍຝາກຂະໜົມມາໃຫ້ນ້ອງໃຈກິນແດ່ເດີ. ຝາກຂະໜົມເຂົ້າຕົ້ມແດ່ໃຫ້ເພິ່ນ. ໃຈກຳລັງພິກຊີ້ນໝູຢູ່ ໂອ້ ຫອມເດ້ ນ້ອງໃຈເຮັດແຊບໆເລີຍນີ້. ລາງປາ ຫອມຜ່ານກ້ອງແລ້ວບັດນີ້ ທະລຸກ້ອງເລີຍເດ້. ມານັ່ງກິນຢູ່ນີ້ ໂອ້ ບັນຍາກາດຊິວໆ ບັດນີ້ ບ້ານໆເນາະ ນ້ອງໃຈເນາະ. ບັນຍາກາດຝົນຕົກ. ສູ້ໆເດີ ນ້ອງໃຈເດີ ອ້າຍກໍຫິວເຂົ້າຄືກັນ. ເອົາ ອີກນິດດຽວໄດ້ກິນແລ້ວ. ນ້ອງໃຈກໍຫິວ ອ້າຍກໍຫິວ. ອົດທົນ ອົດທົນ ອົດທົນ. ລຸກຂຶ້ນກໍຄືໜ້າມືດເລີຍ. ອົດເອົາ ອົດເອົາ ບໍ່ໄດ້ຫຍັງກິນ. ຍ່າງໄປ ກິນແບບເຕັມອີ່ມແລ້ວນະ. ເຫັນໃຈຜູ້ເຖົ້າແດ່ດອກ ມີແຕ່ຜູ້ເຖົ້າທັງໝົດຢູ່ນີ້. ເນາະ ທີມງານເຮົາກໍຊ່າງເວົ້າຊ່າງວ່າແລ້ວເນາະ. ກໍຢອກນ້ອງໃຈ. ຄວັນໄຟກໍປານນັ້ນເອີຍ ທ່ານຜູ້ຊົມເນາະ. ນີ້ລາມປາແລ້ວເນາະ ລາມປາ ໜຶ້ງເຂົ້າເຜົາໄຟນ້ອງໃຈ. ຈະໜ້ອຍເພິ່ນກໍເມືອບ່າຍໆ ເພິ່ນກໍກັບໄປພ້ອມທີມງານເຮົາ ໄປໜຶ້ງເຂົ້າລ້າງຖ້ວຍຢູ່ເຮືອນແລ້ວ ຖ້າພໍແຕ່. ລາມປາຖອກແລ້ວ ຫອມແລ້ວບັດນີ້. ຫອມແລ້ວເພິ່ນວ່າ. ໂອ້ ຫອມເລີຍ ໂຄດເນາະ ໂອ້ ກຸ້ມເລີຍ. ມື້ນີ້ມີ ເຂົ້າກ້ອງເລີຍໄດ໋ ຫອມນີ້. ປີ້ງຊີ້ນໝູກັບລາມປາບໍ ປາຂາວເນາະ. ພໍ່ເພິ່ນໄປໃສ່ມອງບໍ? ຖອກແລ້ວກໍບັງເລີຍເນາະ ລາມເຮົາບໍ່ທັນຊ້ຳເຮົາ. ກັນແລ້ວ. ພາບບັນຍາກາດຕອນນີ້ຖືວ່າສຸດຍອດເລີຍ. ຖ້າມີຕຳໝາກຖົ່ວໃສ່ນີ້ຄືຊິຄັກເນາະ. ແຊບ. ສຸດຍອດເລີຍ ບໍ່ມີບ່ອນຕິເລີຍ ຄັນໃສ່ຕຳໝາກຖົ່ວ. ຫອມໆເລີຍ. ນີ້ ຍົກຂຶ້ນມາໄດ້ລະ ວ້າວ ເປັນຕາກິນ ເປັນຕາກິນເລີຍ ແຊບໆໆ. ແຈ່ວມີແລ້ວບໍ່ລະ? ມີແລ້ວ. ຕຳແລ້ວ. ໂອ້ ຕຳແລ້ວເດ້. ມາ ມາ ມາກິນເຂົ້ານຳກັນພີ່ນ້ອງເອີຍ. ເດີ ກິນເຂົ້ານຳ. ຄ່ອຍຂຶ້ນນະ ເຈົ້າຢ່າຂຶ້ນແບບນັ້ນ. ຂຶ້ນບໍ່ຖືກ ລາວວ່າຂຶ້ນບໍ່ຖືກ. ອໍ ຂຶ້ນບໍ່ຖືກ. ອາຫານທີມງານເຮົາເນາະ ອາຫານ ເອົາໄດ້ຢຽບຊີ້ນຢູ່ຫັ້ນເລີຍ. ບໍ່ ລືມ. ບໍ່ ຢ້ານໄປຢຽບຫັ້ນນະ. ບໍ່ຫັກ ຂຶ້ນເລີຍ. ເອົາ ມັນບໍ່ຫັກດອກ. ນີ້ ນ້ອງເພິ່ນແປງເລີຍ. ມັນຫັກມັນຮູ້ດອກ. ມັນຫັກມັນກໍມີສຽງດັງເນາະ. ມັນບໍ່ຫັກ. ກິນເຂົ້ານຳນ້ອງໃຈ. ດຽວໆໆ ເອົາອັນນີ້ອອກກ່ອນ. ກັດຕີນ. ໂອ້ ເນາະ ທີມງານກໍຢ້ານຖຽງເພິ່ນຫັກ. ໝໍ້ຈ່ອຍນີ້ເຮັດໄມ້ຕົກຕະຫຼອດ. ນ້ອງໃຈຫິວເຂົ້າແລ້ວຕອນນີ້ ມາເດີ ກິນເຂົ້ານຳນ້ອງໃຈ. ມາເດີ ກິນເຂົ້ານຳເດີ. ກິນໆ ນ້ອງໃຈ ເອົາເລີຍ ນ້ອງໃຈຫິວເຂົ້າແລ້ວ. ມື້ນີ້ມີປີ້ງຊີ້ນໝູກັບລາມປາເນາະ. ເປັນຕາແຊບ ຫອມໆ ນີ້ລາມ ຫອມລາມປາ. ເຂົ້າຈົນຈົກບໍ່ລົງ ມັນຖືກລົມ. ແຊບ. ເຂົ້າໃໝ່ບໍ່ນີ້ນ້ອງໃຈ? ເຂົ້າເກົ່າບໍ່? ເຂົ້າເກົ່າ ເຂົ້າກາຍເນາະ. ເປັນ ມັນອອກສີແດງເນາະ. ເຂົ້າໂຕນີ້ຫອມ. ເຂົ້າໂຕນີ້ຫອມເນາະ ພັນໜຶ່ງ. ເຂົ້າແນວສຸດທ້າຍນີ້. ໝົດໂຕນີ້ນີ້ຈົບເລີຍເດ້. ແມ່ນໆໆ. ວ່າສຸກນຳຫຼັງໝູ່ນັ້ນ. ຢູ່ກັບນ້ອງໃຈທຸກຄົນເລີຍ ກິນແຊບໆ. ຫອມເລີຍ. ກິນເລີຍເດີ. ລາມປານີ້ເຮົາມັກເລີຍ. ຫອມດີ. ລາມໃສ່ກະບັງ ຫອມທະລຸກ້ອງເລີຍ. ມາ ກິນເຂົ້ານຳກັນ FC ເຮົາ. ຊີ້ນໝູກໍແຊບເນາະ. ແຊບເອີຍ ແຊບທຸກຢ່າງເນາະ. ສອງຜູ້ນີ້ເພິ່ນຈະຮູ້ຈະຮອດໃສ. ທັງພໍ່ນ້ອງໃຈກັບແມ່ເພິ່ນຍັງບໍ່ໄດ້ເຂົ້າມາກິນນຳກັນເດີ. ຍັງຮູດເຂົ້າຢູ່. ເພິ່ນໃຫ້ແຂກກິນກ່ອນແລ້ວເນາະ ຮີດໄປ. ພໍດີປີ້ງນ້ຳຕົກເນາະ ແຊບເນາະ. ມັນແຫ້ງຫຼາຍບໍ່ແຊບນະ. ປີ້ງນ້ຳຕົກຕາດ ແຖວນີ້ບໍ່ມີໝູປ່າເນາະ ນ້ອງໃຈເນາະ ບໍ່ໄດ້ກິນຊີ້ນໝູປ່າ. ໂອ້ ຄັກເລີຍ ຊ່ວງນີ້ແຫຼະໝູປ່າອອກມາຫາກິນ. ສ່ວນຫຼາຍຢູ່ໃນເຂົາຂາຍ ເຂົາບໍ່ກິນ. ໂອ້ ເຂົາຂາຍເນາະ. ຫິວເຂົ້າເຕັມທີ່ເລີຍ. ຂາຍໂຕເລີຍນະ. ກິນເຂົ້ານຳກັນເດີ. ມີບຸນມີວາສະໜາຈັ່ງໄດ້ມານັ່ງພາເຂົ້ານຳກັນເດ້. ຄັນບໍ່ແລະ ບໍ່ໄດ້ມາເດ້ທ່ານຜູ້ຊົມ. ວາສະໜາບໍ່ເຖິງກັນ ແລ້ວກະບໍ່ໄດ້ນັ່ງນຳກັນ. ຍາກເດ້. ຄືຊຸມເຮົານີ້ກັບນ້ອງໃຈນີ້ ຊາດທີ່ແລ້ວອາດຈະເປັນພີ່ເປັນນ້ອງກັນ. ປີນີ້ຈັ່ງໄດ້ວ່າໄປນຳກັນ ຫຼືວ່າຫາເງິນນຳກັນເນາະ. ທ່ານບໍ່ໄດ້ໄປ. ໄດ້ນຳກັນ.